ສະບາຍດີເນາະ ມິສເຕີຟອດອີກເຊັ່ນເຄີຍເນາະ. ມື້ນີ້ຈະມາຫຼິ້ນເກມ Minecraft ເນາະ. ມື້ນີ້ເນາະ ສ່ວນເຮືອນຄົນທີ່ເຮົາບໍ່ໄດ້ສ້າງເນາະ ເຮົາສ້າງສວນເນາະ ເພາະວ່າກໍຫຼາຍມື້ເນາະທີ່ເຮົາບໍ່ໄດ້ອອກຄລິບເນາະ ຄືແບບວ່າມີແນວຫຍຸ້ງຫຼາຍເນາະ ກໍເລີຍບໍ່ມີເວລາເຮັດຄລິບເນາະ. ວັນນີ້ກໍມີເວລາຢູ່ເນາະ ມື້ນີ້ຈະມາ ມື້ນີ້ກໍບໍ່ໄດ້ສ້າງເນາະ ມື້ນີ້ຈະພາໄປເບິ່ງໃນເຮືອນເຮົາເນາະ ວ່າໃນເຮືອນຫຼັງນີ້ເນາະ ກັບເຮືອນຫຼັງນີ້ເນາະ ຈະມີຫຍັງພິເສດເນາະ. ເລີ່ມອີກເນາະ ເຮົາຈະມາເຮືອນຂອງເຮົາກ່ອນເນາະ. ໂອເຄ ໂອເຄ ໄປກັນເລີຍ ຢາຮູ. ເຮົາຈະເຂົ້າໄປເຮືອນຂອງເຮົາກ່ອນເນາະ. ໂອເຄ ເລີ່ມຈາກເຮົາຈະມາໝ່ອງນີ້ກ່ອນເນາະ. ນ້ອງເຮົາກໍເຮັດແນວພິເສດເນາະ. ເຮົາບໍ່ໄປໝ່ອງນີ້ເນາະ ໄປໝ່ອງນີ້ມັນຍາກໂພດເນາະ. ເຮົາຂຶ້ນໄປໝ່ອງນີ້ເອົາ. ນີ້ເນາະ ນີ້ກໍຈະເປັນຫ້ອງໃໝ່ເນາະ ທີ່ນ້ອງເຮົາສ້າງໃຫ້ເນາະ. ໂອເຄ ກໍຈະມີ ອັນນີ້ແມ່ນຫຍັງກໍບໍ່ຮູ້ເນາະ. ກໍມີສ່ຳນີ້ເນາະ. ອັນນີ້ເນາະ ເຮົາສ້າງໃຫ້ເປັນພິເສດເລີຍເນາະ. ໂອເຄ ກໍມີສ່ຳນັ້ນແຫຼະ. ສ່ວນໝ່ອງນີ້ກໍຈະເປັນອີກຫ້ອງໜຶ່ງເນາະ ທີ່ນ້ອງສ້າງໃຫ້ເນາະ. ໝ່ອງນີ້ກໍຈະເປັນຫ້ອງເກັບຂອງຫຍັງສັກຢ່າງນີ້ແຫຼະເນາະ. ໂອເຄ ໝ່ອງນີ້ກໍເປັນທາງອອກ ທາງອອກໃໝ່ເນາະນີ້. ຮຽບຮ້ອຍແລ້ວເນາະ. ຕໍ່ໄປກໍຈະມາເບິ່ງເຮືອນຂອງນ້ອງເຮົາເນາະ. ໂອ້ໂຫ ມີແກະຢູ່ເທິງເຮືອນນ້ອງຂອງເຮົາພຸ້ນ ມັນຂຶ້ນໄປໄດ້ຈັ່ງໃດວະ? ກໍບໍ່ຮູ້ກັນເນາະ. ເຮົາຈະລອງຂຶ້ນໄປຊັ້ນສອງເນາະ. ຊັ້ນສອງນີ້ ນ້ອງເຮົາມັກຢູ່ຊັ້ນສອງເນາະ. ເຮົາກໍຈະລອງເບິ່ງເນາະ ເປັນຫຍັງຄືມັກຢູ່. ໝ່ອງນີ້ກໍຈະມີຫ້ອງນອນ ກໍຈະມີຕຽງບ່ອນນອນເນາະ ເປັນຫ້ອງນອນເນາະ. ຫ້ອງນອນຂອງນ້ອງເຮົານີ້ງາມຫຼາຍເນາະ ເປັນສີບົວ. ໝ່ອງນີ້ເດ ວ່າງເປົ່າ ບໍ່ມີຫຍັງເລີຍ. ຍັງເຫຼືອຢູ່ຫ້ອງນີ້ ວ່າງເປົ່າຄືເກົ່າ. ໂອ້ໂຫ ເກີດຫຍັງວະ? ແປງໃຫ້ເພິ່ນໃໝ່ກ່ອນ. ເອົາແບບນີ້ແຫຼະເນາະ. ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເນາະ. ກໍບໍ່ໄດ້ສ້າງຫຍັງເນາະ ມີແຕ່ພາໄປເບິ່ງໃນເຮືອນທີ່ນ້ອງເຮົາສ້າງເນາະ ກັບເຮືອນເຮົາ ກັບເຮືອນນ້ອງເຮົາເນາະ. ໂອເຄ ສຳລັບຄລິບນີ້ເນາະ ຂໍຈົບພຽງສ່ຳນີ້ເນາະ. ຢ່າລືມກົດໄລ ກົດ Subscribe ເຮົາພ້ອມເນາະ. ຄລິບນີ້ຂໍຈົບພຽງສ່ຳນີ້. ສະບາຍດີ.